ເຈົ້າ ແຕ່ວ່າຄວາມສຸກຂອງຜູ້ທີ່ມັກອ່ານພະຄຳພະຜູ້ເປັນເຈົ້າ ແລະ ຮຽນຮູ້ເອົາທຸກມື້ທຸກຄືນ. ຄົນຜູ້ນີ້ເປັນຄືຕົ້ນໄມ້ປູກໃກ້ລຳນ້ຳ ຊຶ່ງມີໃບຂຽວສົດງົດງາມ ແລະ ເກີດໝາກຕາມລະດູ ແລ້ວກະທຳທຸກສິ່ງກໍສຳເລັດຜົນ. ແຕ່ວ່າຄົນຊົ່ວບໍ່ເປັນຢ່າງນີ້ເລີຍ ລາວເປັນເໝືອນຂີ້ແກບທີ່ລົມພັດປິວໄປ. ພະເຈົ້າຈະຕັດສິນລົງໂທດຄົນຊົ່ວ ຄົນບາບຈະຖືກກຳຈັດໜີຈາກຄົນຊອບທຳ. ພະຜູ້ເປັນເຈົ້າຊົງພິທັກຮັກສາຄົນຊອບທຳທຸກໆຄົນ. ດັ່ງທີ່ພີ່ນ້ອງເຫັນໃນກະດານວ່າເພງນີ້ ເນື້ອເພງອອກມາຈາກບົດເພງສັນລະເສີນບົດທີ 1 ພີ່ນ້ອງເປີດເບິ່ງໄດ້ເລີຍ. ຊຶ່ງມີໃບຂຽວສົດງົດງາມ ແລະ ເກີດໝາກຕາມລະດູ ແລ້ວກະທຳທຸກສິ່ງກໍສຳເລັດຜົນ. ແຕ່ວ່າຄົນຊົ່ວບໍ່ເປັນຢ່າງນີ້ເລີຍ ລາວເປັນເໝືອນຂີ້ແກບທີ່ລົມພັດປິວໄປ. ພະເຈົ້າຈະຕັດສິນລົງໂທດຄົນຊົ່ວ ຄົນບາບຈະຖືກກຳຈັດໜີຈາກຄົນຊອບທຳ. ພະຜູ້ເປັນເຈົ້າຊົງພິທັກຮັກສາຄວາມຊອບທຳທຸກໆຄົນ. ສະບາຍດີພີ່ນ້ອງທີ່ຮັກແພງຂອງອົງພະຜູ້ເປັນເຈົ້າ. ຕອນເຊົ້າມື້ນີ້ ຂ້າພະເຈົ້າໄດ້ເປີດເພງທີ່ມາລິສາໄດ້ຮ້ອງຈາກເພງສັນລະເສີນບົດທີ 1 ທີ່ພວກເຮົາໄດ້ເຫັນກັນຢູ່ນີ້ ເພາະວ່າມີຄົນຂໍຮ້ອງວ່າ ເພງນີ້ມ່ວນຫຼາຍ ແລະກໍເນື້ອຫາມີສາລະດີ ໂດຍສະເພາະພູນສຸກ ເພິ່ນໄດ້ຂໍຮ້ອງອີກຄັ້ງໜຶ່ງ ເພິ່ນວ່າເປັນເນື້ອທີ່ດີ ເພາະວ່າເນື້ອເພງນີ້ອອກມາຈາກພະຄຳພີ 100% ເລີຍ. ບົດເພງສັນລະເສີນບົດທີ 1 ຖ້າພີ່ນ້ອງຮ້ອງເພງນີ້ໄດ້ ກໍສະແດງວ່າພີ່ນ້ອງເລົ່າບົດເພງສັນລະເສີນບົດທີ 1 ໄດ້ເລີຍ. ຕ້ອງຂໍຂອບໃຈມາລິສາ ແລະ ອ້າຍສອນ ພາກັນຮ້ອງ ພາກັນສຽງເພງນີ້ ເພື່ອໃຫ້ຄົນທັງຫຼາຍໄດ້ສັນລະເສີນພະເຈົ້າ. ພີ່ນ້ອງທີ່ຮັກແພງ, ຕອນເຊົ້າມື້ນີ້ພວກເຮົາຈະເວົ້າກັນຕໍ່ໃນພະທຳກິດຈະການບົດທີ 1 ຂໍ້ 15 ເຖິງ 16. ແຕ່ກ່ອນອື່ນ ຂ້າພະເຈົ້າຢາກບອກໃຫ້ພີ່ນ້ອງຮູ້ວ່າ ຂ້າພະເຈົ້າໄດ້ມີໂອກາດໄປຢ້ຽມຢາມອາຈານຂອງຂ້າພະເຈົ້າ ຊື່ອາຈານຣິຊາດ ສະຕີເຟນ ຊຶ່ງໄດ້ຢູ່ເມືອງອີນິດ ໂອກລາໂຮມາ ບໍ່ໄດ້ເຫັນກັນ 32 ປີ ພີ່ນ້ອງ. ຂ້າພະເຈົ້າໄປຢາມເພິ່ນ ຂັບລົດທັງໄປທັງກັບ 11 ຊົ່ວໂມງ ກໍຄຸ້ມຄ່າ ເຫັນໜ້າເຫັນຕາກັນກໍດີໃຈ ໃຫ້ເພິ່ນອ້ອນວອນເຜື່ອ ເພາະວ່າຂ້າພະເຈົ້າເປັນລູກສິດເພິ່ນ ເພິ່ນໄດ້ສອນຂ້າພະເຈົ້າ ເພິ່ນໃຫ້ລາຍເຊັນຂ້າພະເຈົ້າໃນການເທດສະໜາ ແລະ ເພິ່ນອໍເດນຂ້າພະເຈົ້າໃຫ້ເປັນສິດຍາພິບານ. ດັ່ງນັ້ນ ອັນນີ້ເປັນອາຈານຜູ້ໜຶ່ງ ຊຶ່ງອ້າຍຂ້າພະເຈົ້າ ດຣ. ບູນ ກໍເປັນອາຈານຂ້າພະເຈົ້າເຊັ່ນດຽວກັນ. ເພິ່ນກໍເປັນອາຈານຝ່າຍໃຫ້ຂ້າພະເຈົ້າໄດ້ຮຽນແບບເພິ່ນ ເບິ່ງເພິ່ນເປັນຕົວຢ່າງຫຼາຍຢ່າງ. ແລະ ອາຈານອີກຜູ້ໜຶ່ງທີ່ເປັນອາຈານຂ້າພະເຈົ້າກໍຄືທ່ານ ດຣ. ສຳລານ ທີ່ເປັນອາຈານທີ່ປະເທດໄທ. ທ່ານຜູ້ນີ້ນຳຂ້າພະເຈົ້າຮັບເຊື່ອພະເຈົ້າ. ດັ່ງນັ້ນ ຂ້າພະເຈົ້າມີອາຈານສາມຄົນ ຫຼືວ່າອ້າຍຂ້າພະເຈົ້າບອກວ່າໃຫ້ຮ້ອງວ່າ Father of Ministry ຊຶ່ງວ່າມີສາມຄົນ ມີ ດຣ. ສຳລານ, ດຣ. ບູນ ແລະ ດຣ. Richard Stephen ທີ່ເປັນອາຈານຂ້າພະເຈົ້າ. ດັ່ງນັ້ນ ຂ້າພະເຈົ້າຈະເວົ້າພະທຳໃຫ້ພີ່ນ້ອງຟັງໃນຕອນເຊົ້າມື້ນີ້ ເນື່ອງຈາກວ່າຂ້າພະເຈົ້າໄດ້ຮຽນຈາກເພິ່ນນັ້ນແຫຼະ. ກ່ອນອື່ນກໍຂໍພີ່ນ້ອງໄດ້ຮ່ວມໃຈອ້ອນວອນນຳຂ້າພະເຈົ້າເນາະ. Let us pray before we come to the Bible. Father God, I want to thank you so much for allowing me to serve you, allowing me to visit my pastor after 32 years we didn't see each other. Father God, we all are getting old now, so we can go home with you anytime, Father. I'm asking you to show your love, your mercy, be with us, bless us, and keep us with you until we go home, Father. Thank you so much for this opportunity that we are having gathered together to study your word, Father God. Bless me, allow me to speak your word to your people. I commit this time into your hand, Father, and I pray this prayer in the name of your Son, Jesus Christ. Amen. Amen. Again, brothers and sisters, open your Bible to the book of Acts chapter 1, verse 15 to verse 16. So that, actually, you know what, someone also questioned me, you know, after so many years in America, and, you know, that people are asking me, "Pastor Hom Pan, do you have problem to speak English?" Well, not really. I don't have problem to speak English, but for the hearer and you have problem to hear what I'm saying because, you know, my English is not correct, my pronunciation is not right. See, I don't have problem to speak, but you have problem to hear me. All right, brothers and sisters, this is what I want to say this morning. So let's go to the Bible. Verse 15. ຂໍ້ 11 ຂໍ້ 15 ວ່າດັ່ງນີ້, ໃນຄາວນັ້ນ ຫຼື ວັນນັ້ນ ເປໂຕໄດ້ຢືນຂຶ້ນໃນທ່າມກາງພີ່ນ້ອງທັງຫຼາຍ, ຊຶ່ງປະຊຸມກັນຢູ່ທັງໝົດມີປະມານ 120 ຄົນ ແລະ ກ່າວວ່າ, ເພິ່ນກ່າວວ່າ, ຍັງໄດ້ຂໍວ່າກັນອີກຄັ້ງໜຶ່ງ. So that in verse 15, you know, in those days, or maybe in that day, Peter stood up among the brothers, a gathering about 120 people, and he said, this is what he said, "Brothers, the scripture had to be fulfilled with the Holy Spirit foretold through the mouth of King David concerning of Judah, who became a guide for those who arrested Jesus." ເປໂຕໄດ້ຢືນຂຶ້ນ ແລະ ເວົ້າໃນຂໍ້ 16 ວ່າ, ພີ່ນ້ອງທັງຫຼາຍເອີຍ, ຂໍ້ພະຄຳພີທີ່ພະວິນຍານບໍລິສຸດໄດ້ຊົງກ່າວໄວ້ລ່ວງໜ້າໂດຍພະໂອດ ໂດຍອອກຈາກປາກຂອງກະສັດດາວິດ ຈຳເປັນຈະຕ້ອງສຳເລັດ ຄຳທີ່ເວົ້າເຖິງຢູດາ ຊຶ່ງກາຍເປັນຜູ້ຄົນທັງຫຼາຍ ໄດ້ນຳພາຜູ້ຄົນທັງຫຼາຍມາຈັບພະເຢຊູໃນເວລານັ້ນ. Well, let me interpret for you verse 15 only. ຂ້າພະເຈົ້າຂໍອະທິບາຍໃນຂໍ້ 15 ວ່າດັ່ງນີ້, Peter, who has been taking prominent role among the disciples throughout of the gospel, continue his leadership role. This is point number one I want to point to you. ເປໂຕ, ອັນທີໜຶ່ງນະ ພີ່ນ້ອງທີ່ຮັກແພງ, ເປໂຕ ຜູ້ຮັບຄຳໝັ້ນສັນຍາເປັນຜູ້ນຳ ຫຼື ເປັນຫົວໜ້າຂອງພວກສາວົກ ໂດຍພະກິດຕິຄຸນຂອງພະເຈົ້າ ໄດ້ເຮັດໜ້າທີ່ຂອງເພິ່ນຢ່າງເຂັ້ມງວດ. ອັນນັ້ນຄືອັນທີໜຶ່ງ. ດັ່ງນັ້ນນະ ຖ້າທ່ານເປັນຜູ້ນຳ ພະແນກໃດພະແນກໜຶ່ງກໍຕາມໃນໂບດທ່ານ, ໃຫ້ເບິ່ງເປໂຕໃນຕອນນີ້. ຖ້າທ່ານເປັນອາຈານໃນໂບດຂອງທ່ານ, ໃຫ້ເບິ່ງເປໂຕໃນເວລານີ້. So if you are the leader somewhere, somehow, you know, in a church or your pastor, look at Peter this time. He stood up because he taking his role seriously. ດັ່ງນັ້ນ ອາຈານເປໂຕຢືນຂຶ້ນ ຍັງເວົ້າຢ່າງວ່າ ຂ້າພະເຈົ້າເປັນຜູ້ນຳ ຈະຕ້ອງເຮັດວຽກຂອງຜູ້ນຳ. Wow. Peter, point number two, Peter put the event of concerning Judah betray and commit suicide in the biblical perspective by explaining how it was necessary for the scripture to be fulfilled, and then he called the believers to the task of choosing Judah replacement, something that he likewise said it is necessary to have someone to replace Judah. ເປໂຕໄດ້ຄິດ ໄດ້ເວົ້າເຖິງເລື່ອງຢູດາທີ່ຫັກຫຼັງພະເຢຊູໃນເວລານັ້ນ. ລາວເສຍໃຈຫຼາຍ, ລາວທໍລະຍົດພະເຢຊູຈົນໄດ້ຂ້າຕົວເອງຕາຍ, ຕາມທີ່ພະຄຳພີໄດ້ບອກແລ້ວວ່າເລື່ອງນີ້ຈຳເປັນຈະຕ້ອງເກີດຂຶ້ນ. ເມື່ອເປັນເຊັ່ນນັ້ນ, ເປໂຕຈຶ່ງຮ້ອງປະຊຸມໃນຖານະທີ່ເປັນປະທານ, ເປັນຜູ້ນຳ, ມີຄວາມຈຳເປັນຈະຕ້ອງເລືອກຜູ້ໜຶ່ງມາແທນຢູດາ. ດັ່ງນັ້ນລະ ພີ່ນ້ອງທີ່ຮັກແພງ, ກັບຄືນຫາໂບດເຮົາ, ຖ້າມີຜູ້ໃດຜູ້ໜຶ່ງໃນໂບດເຮົາຂາດໃນພະແນກໜຶ່ງ, ພີ່ນ້ອງ, ໂບດເຮົາກໍອ່ອນໄປໄດ໋, ເພາະທຸກຄົນຕ້ອງການເຊິ່ງກັນແລະກັນ. ດັ່ງນັ້ນ ສາວົກ 12 ຄົນນີ້ນະ ຂາດໄປຜູ້ໜຶ່ງ, ເຮັດໃຫ້ກຸ່ມສາວົກ 12 ຄົນເຫຼືອ 11 ຄົນນີ້ກໍອ່ອນໄປ. ດັ່ງນັ້ນ ເປໂຕຜູ້ເປັນຫົວໜ້າຈຶ່ງວ່າ ຈຳເປັນເຮົາຈະຕ້ອງຊອກຜູ້ໜຶ່ງມາແທນຢູດາ, ເພາະຢູດາເປັນ ວຽກລາວເຮັດຫຍັງ? ວຽກລາວເປັນນາຍຄັງຂອງພະເຢຊູ. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ຖ້າໂບດເຮົາຂາດຜູ້ໃດຜູ້ໜຶ່ງ, ໂບດເຮົາຂາດນາຍຄັງກໍບໍ່ໄດ້. ດັ່ງນັ້ນນະ ຜູ້ເປັນອາຈານ, ຜູ້ເປັນຜູ້ນຳນະ ຈຳເປັນຈະຕ້ອງເຮັດວຽກຂອງໜ້າທີ່ຂອງເຮົາ. ພີ່ນ້ອງທີ່ຮັກແພງ, ບໍ່ແມ່ນຜູ້ອື່ນ. ຖ້າວ່າຂາດຜູ້ໃດຜູ້ໜຶ່ງໃນຕຳແໜ່ງໃນໂບດຫັ້ນນະ, ພີ່ນ້ອງທີ່ຮັກແພງ, ຜູ້ເປັນອາຈານຈຳເປັນຈະຕ້ອງເອີ້ນປະຊຸມໃຫ້ເລືອກເອົາຜູ້ໜຶ່ງໃນໂບດຂອງພວກເຮົາ. ດັ່ງນັ້ນ ພີ່ນ້ອງຢ່າເຂົ້າໃຈຜິດ ເມື່ອເວລາອາຈານເລືອກເອົາຜູ້ໃດຜູ້ໜຶ່ງ, ໃຫ້ພີ່ນ້ອງເລືອກເອົາຜູ້ໃດຜູ້ໜຶ່ງມາແທນໜ້າທີ່ຜູ້ນັ້ນນະ, ພີ່ນ້ອງຢ່າສູ່ເຂົ້າໃຈຜິດວ່າ ເປັນຫຍັງຈຳເປັນຈະຕ້ອງມີ, ຈຳເປັນຈະຕ້ອງມີ, ພີ່ນ້ອງທີ່ຮັກແພງ. ເພາະວ່າຢູດາຂາດໄປການເປັນນາຍຄັງ, ກໍຈະກໍຂາດນາຍຄັງ. ດັ່ງນັ້ນນະ ເປໂຕຈຶ່ງຮ້ອງວ່າ ເຮົາຈຳເປັນຈະຕ້ອງເລືອກເອົາຜູ້ໜຶ່ງມາເຮັດວຽກແທນຢູດາ. ຈະໄດ້ຜູ້ໃດນັ້ນ ພວກເຮົາຈະເວົ້າກັນໃນມື້ຕໍ່ໄປ. ອັນສຸດທ້າຍ, Peter gave his lesson in healthy biblical leadership. It is combination of insight of the Word of God and corresponding practice action. ອັນສຸດທ້າຍຢາກວ່າຈັ່ງຊີ້, ເປໂຕສອນບົດຮຽນອັນສຳຄັນໃຫ້ພວກຜູ້ນຳໃນເວລານັ້ນ ແລະ ໃນເວລານີ້, ຊຶ່ງປະກອບດ້ວຍພະທຳຂອງພະເຈົ້າໃຫ້ພວກເຮົານັ້ນປະຕິບັດ. ພີ່ນ້ອງທີ່ຮັກແພງ, ເປໂຕບໍ່ໄດ້ເຮັດຕາມໃຈ. ເປໂຕເຫັນວ່າເປັນສິ່ງຈຳເປັນ. ເປໂຕປະກອບດ້ວຍພະວິນຍານບໍລິສຸດໃນເວລານັ້ນຈຶ່ງເວົ້າຂຶ້ນມາ. So they are not sitting around, brothers and sisters. Let me repeat this last part. So disciple went up to the upper room after Jesus in the ascension, Jesus go back to heaven. So they went to the room, you know, I mean, after Jesus arose again, you know, that they went back to the room. They don't play around. They don't play iPhone. They don't play just talking. They just eating. No, they have a meeting and pray in the room. Let me repeat again. So after they went up to the room, they don't play. They just don't eat. They don't play game. They just don't talk only. They have a good meeting and pray in the upper room. Pray and plan for one person to replace for Judah. This is very serious, brothers and sisters. ພີ່ນ້ອງທີ່ຮັກແພງ, ໃນຂະນະທີ່ເຂົາເຈົ້າຂຶ້ນໄປຫ້ອງຊັ້ນເທິງຫັ້ນນະ ພີ່ນ້ອງທີ່ຮັກແພງ, ສາວົກ 11 ຄົນ, ດຽວນີ້ຫຼັງຈາກສາວົກ 11 ຄົນໄປພ້ອມກັນແລ້ວ, ຄົນຫຼາຍຄົນກໍມາຮ່ວມກັນ ພີ່ນ້ອງ, ມີປະມານ 120 ຄົນໃນມື້ນັ້ນ. ເຂົາເຈົ້າບໍ່ໄດ້ມານັ່ງຫຼິ້ນກິນກັນເດ້ພີ່ນ້ອງ, ເຂົາເຈົ້າບໍ່ນັ່ງຫຼິ້ນໄອໂຟນເດ້, ເຂົາເຈົ້າບໍ່ໄດ້ມາຫຼິ້ນເກມເດ້, ເຂົາເຈົ້າບໍ່ໄດ້ມາຮ້ອງເພງລ້າໆເດ້, ເຂົາເຈົ້າມາປະຊຸມກັນ, ເຂົາເຈົ້າມາອ້ອນວອນວ່າເຮັດຈັ່ງໃດ ພວກເຮົາຈະເລືອກຜູ້ໃດໃຫ້ມາແທນຢູດາໃນເວລານີ້. ດັ່ງນັ້ນ ພີ່ນ້ອງທີ່ຮັກແພງ, ນີ້ເປັນບົດຮຽນສຳລັບພວກເຮົາ. ທຸກຄັ້ງທີ່ເຮົາພົບກັນ, ບໍ່ວ່າເຮົາຈະພົບກັນຢູ່ໃສກໍຕາມ ພີ່ນ້ອງທີ່ຮັກແພງ, ຄຣິສຕຽນເວລາພົບກັນຈະຕ້ອງອ້ອນວອນ, ຈະຕ້ອງເວົ້າເລື່ອງພະຄຳພີຕໍ່ກັນແລະກັນ ເປັນການຖືກຕ້ອງ. ເບິ່ງແມ, ເປໂຕເປັນຜູ້ນຳ ພີ່ນ້ອງທີ່ຮັກແພງ. ເມື່ອເວລາພົບກັນ ເພິ່ນພາກັນອ້ອນວອນວ່າຈະເຮັດຈັ່ງໃດນໍ? ເມື່ອຢູດານັ້ນໄດ້ຖືກຂ້າຕົວຕາຍໄປແລ້ວ ແລ້ວເຮົາຈະເລືອກຜູ້ໃດນໍມາແທນຢູດາ? ເຂົາເຈົ້າພາກັນອ້ອນວອນ ແລ້ວກໍເລືອກຄົນໃນກຸ່ມນັ້ນມາແທນຢູດາ. ອັນນີ້ເປັນບົດຮຽນສຳລັບພວກເຮົາ. Brothers and sisters, again, Peter stood up on behalf of the leaders of disciple. After prayer, he said, "It is necessary to have someone among us to replace Judah." But Peter did not point his finger to pick someone. They vote, they pray. It's a good lesson. Let us pray. ຂ້າແຕ່ພະເຈົ້າພະບິດາ, ທ່ານອາຈານເປໂຕ ຜູ້ເປັນຫົວໜ້າຂອງສາວົກ ໄດ້ເປັນແບບຢ່າງໃຫ້ພວກຂ້ານ້ອຍ. ໃນຖານະເພິ່ນເປັນຫົວໜ້າສາວົກ, ເມື່ອເວລາຂາດຢູດາໄປ, ເພິ່ນໄດ້ເອີ້ນປະຊຸມ, ອ້ອນວອນ ແລະ ເລືອກຜູ້ໃດຜູ້ໜຶ່ງໃນຈຳນວນຄົນເຫຼົ່ານັ້ນໄດ້ມາແທນຢູດາ ເພື່ອເປັນວຽກງານ. ພວກຂ້ານ້ອຍເຫັນແລ້ວວ່າໂບດພວກຂ້ານ້ອຍກໍເຊັ່ນດຽວກັນ. ທຸກໆຄົນສຳຄັນໝົດ ພະອົງເຈົ້າຂ້າ. ຖ້າຂາດຜູ້ໃດຜູ້ໜຶ່ງ, ພວກຂ້ານ້ອຍກໍຮູ້ສຶກວ່າເຫງົາຫງອຍ, ກໍຮູ້ສຶກວ່າວຽກບໍ່ສຳເລັດ. ໂອ້ ຂ້າແຕ່ພະເຈົ້າ, ຂໍໃຫ້ບົດຮຽນເຫຼົ່ານີ້ໄດ້ເຂົ້າໃນຊີວິດພວກຂ້ານ້ອຍ, ໃຫ້ພວກຂ້ານ້ອຍໄດ້ປະຕິບັດໃນສິ່ງທີ່ພວກຂ້ານ້ອຍໄດ້ຮຽນຮູ້ຕອນເຊົ້າວັນນີ້ເຖີນ. ພວກຂ້ານ້ອຍຈຶ່ງອ້ອນວອນຂອບຄຸນພະເຈົ້າທຸກຢ່າງໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, brothers and sisters. I will see you this coming Sunday for Mother's Day Sunday. Please bring your friend, your family come to celebrate our mother. God bless you. Bye bye.